ບັດນີ້ ຟັງເອົາທ່ອນຄຳສອນໂລກໃໝ່ ໃຜຜູ້ຍັງບໍ່ຮູ້ເຄື່ອງແກ້ວຊິຮ້ອນຄົນ ຟັງເອົາເຖີດພີ່ນ້ອງ ເພິ່ນຊິຮ້ອນຄົນດີ ໃຜຜູ້ມີສິນທຳຊິຢູ່ເຄິ່ງຄາຂ້າງ ໃຜເດີນທາງເດີຜິດເສັ້ນ ທຳໂຕເປັນຄົນຊົ່ວ ມັນຊິລອດກະດົງ ບໍ່ມີຂ້າງດອກແຜ່ນເຄື່ອງ. ທ່ານຜູ້ຊົມເອີຍ ຊິໄດ້ເລີ່ມເຂົ້າປາກຖ້ຳແລ້ວ ມີຂົວເດີ ມີສະພານນ້ອຍ ແຜ່ນສອງແຜ່ນ ແຜ່ນສອງແຜ່ນ ນ້ຳນີ້ມັນຊິໄຫຼອອກມາຈາກ ມັນມີແປວເດີ ຈັກແມ່ນແມ່ນ້ຳຫຍັງລະ ທາງພໍ່ບ້ານພາເລາະກະບໍ່ໄດ້ຖາມຊາວບ້ານເພິ່ນເນາະ. ອັນນີ້ລະເດີທ່ານຜູ້ຊົມເດີ ເພິ່ນໄດ້ເອົາຜ້າຄຸມ ຜ້າສະບົງຄຸມໄວ້ ເພາະວ່າເພິ່ນຍັງມີການກໍ່ສ້າງເນາະ ເພາະວ່າໜ້າເພິ່ນນີ້ ໜ້າໂບດເພິ່ນນີ້ກະ ເພິ່ນກຳລັງພັດທະນາກໍ່ສ້າງບໍ່ທັນແລ້ວ. ໃນເມື່ອຈັ່ງຊັ້ນລະ ເພິ່ນກະ ທາງພໍ່ແມ່ປະຊາຊົນເພິ່ນຈັ່ງວ່າ ຢ້ານມັນເປິເປື້ອນ ມັນຫັກມັນເພນັ້ນເນາະ ເພິ່ນຈັ່ງໄດ້ເອົາຜ້ານີ້ປົກໄວ້ ຄວາມໃຫຍ່ຄວາມສູງກະຊ່ຳນີ້ລະ ທ່ານຜູ້ຊົມເອີຍ ສູງ. ອັນນີ້ມັນເປັນ ເພິ່ນຮ້ອງວ່າພະອົງຕື້ ຢູ່ທີ່ບ້ານນາຕາດ ເມືອງຍົມມະລາດ ແຂວງຄຳມ່ວນ. ຕາມຕຳນານ ຍາພໍ່ຢູ່ວັດເພິ່ນເລົ່າປັນຟັງເນາະ ເພິ່ນເວົ້າວ່າເພິ່ນສ້າງຂຶ້ນສະໄໝພະຍາໄຊເສດຖາທິລາດ ເພິ່ນ ອັນນັ້ນນະ ລົງມາແຕ່ຫຼວງພະບາງພຸ້ນແຫຼະ ໄດ້ມາສ້າງຢູ່ທີ່ນີ້. ພໍຮອດຍຸກຮອດສະໄໝ ເສິກສົງຄາມເນາະ ເກີດຂຶ້ນແລ້ວ ແລ້ວກະເພິ່ນກະໄດ້ເອົາມາລີ້ຊ່ອນປິດບັງ ບໍ່ໃຫ້ຜູ້ຄົນສັງຄົມຮູ້ຈັກເນາະ. ເພິ່ນຫາກໍຊິມາເປີດປີ 2025 ນີ້ເດີ. ແລະ ອັນນີ້ ຢູ່ນຳນີ້ກະ ຢູ່ນຳຮູນີ້ມັນກະເປັນບາດ ບາດເກົ່າແກ່ເດີ ທ່ານຜູ້ຊົມເດີ. ຂຽວໆ ອັນນີ້ລະ ມັນເປັນ ເພິ່ນຮ້ອງວ່າເສນາອາມາດເນາະ ຄັນເວົ້ານັ້ນລະກະເສນາອາມາດ ລະກະທະຫານ ທີ່ວ່າປົກປ້ອງ ອັນນີ້ລະ ພະຍາອົງຕື້ນີ້ລະເດີ ມີຫຼາຍບ່ອນ ເພິ່ນຍາມໄປຕາມໜ້າຜານີ້ລະ ເພິ່ນກໍເລີຍໄດ້ເຮັດຮູບເຮັດຮອຍເວົ້າ. ອັນນີ້ມັນກະເດີ ເປັນຫີນຍ້ອນລົງເດີ ເປັນຫີນຍ້ອນ. ນີ້ລະ ອັນນີ້ກໍຄືກັນ ຫຼາຍໆອົງ ອັນນີ້ ອັນອົງນີ້ກໍຫັກໄປລະ ຫັກໄປລະ ມັນມະນຸດມະນາເຮົານັ້ນລະເນາະ ເລັກໆນ້ອຍໆ. ມັນເປັນເສນາ ທາງຄົນເຖົ້າຄົນແກ່ ທາງຍາພໍ່ເພິ່ນເວົ້າວ່າ ມັນເປັນເສນາອາມາດ ເພິ່ນຮ້ອງ ຄັນວ່າແລ້ວກໍທະຫານນັ້ນລະ ຍາມປ້ອງກັນພະຍາອົງຕື້ຫັ້ນ. ລະເຂົ້າໄປໃນພຸ້ນມັນກໍເປັນທົ່ງອີກ ເປັນທົ່ງອີກບ່ອນໜຶ່ງ ແຕ່ພໍ່ບ້ານພາເລາະກໍບໍ່ສາມາດທີ່ເຂົ້າໄປໄດ້ເນາະ. ອັນນີ້ລະ ສຸກສະບາຍດີ ຍາພໍ່ເອີຍ ລູກຫຼານມາຂໍອະນຸຍາດຖ່າຍທຳເດີ. ບໍ່ໄດ້ມາຮ້າຍມາຍາກເດີ ບໍ່ໄດ້ມີແນວຄິດຈິດໃຈວ່າຊິຢາກໄດ້ຊັບສົມບັດຕ່າງໆ. ລູກຫຼານມາດີ ມາຖ່າຍທຳໃຫ້ ແຂກຕ່າງດ້າວ ຂ້າວຕ່າງໄກໄດ້ຮູ້ຈັກ ໃຫ້ເພິ່ນມາກາບມາໄຫວ້ ມາຄາລະວະບູຊາ. ອັນນີ້ລະເພິ່ນຊິແມ່ນເປັນຄ້າຍໃຫຍ່ເພິ່ນເດີ ຊິແມ່ນເປັນຄ້າຍໃຫຍ່ເພິ່ນ ລະຖືວ່າເປັນ ເຂົາຮ້ອງວ່າກອງພັນໃຫຍ່ເນາະ ກອງພັນໃຫຍ່ ເປັນ ຄັນເວົ້າຄືດຽວນີ້ກໍແມ່ນກອງພັນໃຫຍ່ ລະຄ້າຍໃຫຍ່ ອັນນີ້ລະມັນແມ່ນເພິ່ນຮ້ອງວ່າທະຫານເພິ່ນເດີ ເສນາອາມາດ ເສນາອາມາດ ທະຫານຍາມ ປົກປ້ອງຮັກສາພະອົງຕື້ ແຕ່ຍັງເຫຼືອແຕ່ຮ່ອງຮອຍ. ຄວາມຈິງກໍສະໄໝຕະກີ້ກໍເປັນມະນຸດຫັ້ນລະເນາະ ມະນຸດມະນາເຮົາລະ ແຕ່ວ່າຕົກມາສະໄໝດຽວນີ້ ເພິ່ນກໍເລີຍຮ້ອງວ່າເສນາອາມາດເນາະ. ມາເບິ່ງພ້ອມກັນເລີຍ ຍັງຫຼາຍໆບ່ອນ ຫຼາຍໆທີ່ ທ່ານຜູ້ຊົມ. ສາທຸ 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 ຄຸນຄູບາອາຈານ ຄຸນພະ ຄຸນທຳ ຄຸນພະພຸດທະເຈົ້າ ທາງລູກທາງຫຼານນີ້ລະເນາະ ໄດ້ເດີນທາງມາຈາກບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ໄດ້ມາຖ່າຍທຳ ມາຮູ້ມາເຫັນ ມາແລ້ວ ແລ້ວກໍໄດ້ມາກາບມາໄຫວ້ຂໍພອນພະເຈົ້າ ຂໍໃຫ້ລູກຫຼານນີ້ລະຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຮອດປີໃໝ່ມາຮອດແລ້ວ ກໍໃຫ້ໄປທາງໃດກໍບໍ່ໃຫ້ຄາ ມາທາງໃດກໍໃຫ້ຄ່ອງລະ ໃຫ້ຊື້ໄດ້ຂາຍໝານ ໃຫ້ພົບແຕ່ສິ່ງດີໆ ຕະຫຼອດຮອດລູກເຕົ້າ ຢູ່ເດິກຢູ່ໄກເນາະ ໄປຫາເງິນຢູ່ຕ່າງແຂວງຕ່າງປະເທດ ກໍຂໍໃຫ້ປົກປັກຮັກສາລູກຫຼານຄຸ້ມຄອງເດີ ຍາພໍ່ກໍໄດ້ ຍາແມ່ກໍດີເນາະ ລູກຫຼານໄດ້ມາຮອດມາເຖິງແລ້ວເດີ. ສາທຸ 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 ສາທຸ.